ສະບາຍດີທຸກຄົນ. ທ່ານເຄີຍເຫັນບໍ່ ຝຣັ່ງຫຼິ້ນຂີ້ຕົມຄືກັບເດັກນ້ອຍ? ມື້ນີ້ຂ້າພະເຈົ້າຈະເອົາພາບບັນຍາກາດຝຣັ່ງຫຼິ້ນຂີ້ຕົມໃຫ້ພີ່ນ້ອງໄດ້ຮັບຊົມເນາະ. ໃນຊ່ວງນີ້ຖືວ່າເປັນຊ່ວງເຫັນນັກທ່ອງທ່ຽວເຂົ້າມາລາວນີ້ຫຼາຍເນາະ, ບໍ່ວ່າຈະໄປທ່ຽວເຂດຫຼວງພະບາງ, ວັງວຽງ ແລ້ວກະທາງພາກເໜືອຕ່າງໆເນາະ. ເພາະວ່າການໂຄສະນາເລື່ອງງານບຸນປະເພນີ ກໍຖືວ່າເຮັດໃຫ້ສັງຄົມ, ເຮັດໃຫ້ນັກທ່ອງທ່ຽວນີ້ເຂົ້າເຖິງເນາະ, ເຂົ້າເຖິງກໍເລີຍພາກັນມາທ່ອງທ່ຽວປະເທດລາວເນາະ. ເຮົາເຫັນໃນຊ່ວງນີ້ກໍຖືວ່າເປັນຊ່ວງງານບຸນບັ້ງໄຟທີ່ຈົບໄປໝາດໆ ພີ່ນ້ອງ, ກໍເຫັນຫຼາຍຄົນເອົາລົງພາບບັນຍາກາດການສະຫຼອງບຸນບັ້ງໄຟ ແລ້ວກໍເຫັນພວກຝຣັ່ງລົງມາເກືອກຂີ້ຕົມແບບຄົນລາວ ພີ່ນ້ອງ. ຢູ່ວັງວຽງເນາະ ພີ່ນ້ອງ, ງານບຸນບັ້ງໄຟຈົບໄປໝາດໆ, ກໍຖືວ່າບຸນບັ້ງໄຟນີ້ເປັນບຸນປະເພນີໜຶ່ງທີ່ສືບທອດກັນມາຂອງຄົນລາວເນາະ. ເປັນບຸນປະເພນີຈູດບັ້ງໄຟ ຂໍຟ້າຂໍຝົນ ພີ່ນ້ອງເນາະ. ກະງານບຸນນີ້ຈະມີທົ່ວທຸກພາກຂອງປະເທດລາວ ພີ່ນ້ອງ, ບໍ່ວ່າຈະເປັນພາກໃດເນາະ, ກໍຖືວ່າພາກັນນິຍົມຫຼິ້ນບຸນບັ້ງໄຟ. ບຸນບັ້ງໄຟນີ້ເຂົາເຈົ້າຈະເຊີນ ພີ່ນ້ອງ, ເຊີນ ເວົ້າກອນນັ້ນກອນນີ້ເພື່ອໃຫ້ມັນມ່ວນເນາະ, ເພື່ອໃຫ້ມັນມ່ວນ. ເວລາຈະຍິງບັ້ງໄຟນະ ເຂົາເຈົ້າຈະມີການພະນັນກັນເນາະ, ຖ້າວ່າບັ້ງໄຟຜູ້ໃດບໍ່ຂຶ້ນ ກະຈະໄດ້ເອົາຜູ້ນັ້ນລົງຂີ້ຕົມ ພີ່ນ້ອງ, ລົງຂີ້ຕົມ ລາກລົງໜອງ ລາກລົງຂີ້ຕົມ ເຮັດໃຫ້ໂຕນີ້ເຕັມໄປດ້ວຍຂີ້ຕົມເນາະ, ກະພາກັນມ່ວນຊື່ນເນາະ. ແຕ່ວ່າໃນຍຸກປັດຈຸບັນນີ້ນະ ມັນບໍ່ແມ່ນແຕ່ຖ້າເຈົ້າຂອງບັ້ງໄຟເທົ່ານັ້ນເນາະ, ຊາວບ້ານມາຫຼິ້ນກະຫຼິ້ນຂີ້ຕົມຄືກັນ ພີ່ນ້ອງ, ຫຼິ້ນຂີ້ຕົມຄືກັນ, ເຫັນແລ້ວກໍມ່ວນ. ໃນເມື່ອຝຣັ່ງເຂົ້າມາທ່ອງທ່ຽວເນາະ, ເຂົ້າມາທ່ອງທ່ຽວກະເຫັນປະເພນີລາວ, ເຫັນຄົນລາວຫຼິ້ນຂີ້ຕົມເນາະ, ມ່ວນຊື່ນ, ເຂົາເຈົ້າກໍເກີດຄິດຢາກຫຼິ້ນຂີ້ຕົມຄືກັນ ພີ່ນ້ອງ, ແລ້ວກໍພາກັນອາບຂີ້ຕົມ, ດຶງກັນລົງຂີ້ຕົມ, ກອດກັນຢູ່ໃນຂີ້ຕົມ. ຂີ້ຕົມ ເພາະມັນເປື້ອນ, ຜູ້ໃດຊິຢາກອາບ, ຜູ້ໃດຊິຢາກລອຍ, ຜູ້ໃດຊິຢາກຫຼິ້ນເນາະ. ເຮົາເຫັນຝຣັ່ງ ພີ່ນ້ອງ, ຄົນຕ່າງແດນ, ຄົນທີ່ມາຈາກປະເທດສີວິໄລເນາະ. ທຳມະດານີ້ ຄົນເປື້ອນນີ້ ເຂົາແຮ່ງບໍ່ຢາກໃກ້ເນາະ, ແຕ່ມາເຫັນພາບບັນຍາກາດການຫຼິ້ນບຸນບັ້ງໄຟຂອງຄົນລາວນີ້ ກໍເລີຍເຮັດໃຫ້ ເອີ້ນວ່າລາກຄົນຝຣັ່ງລົງມາຫຼິ້ນຂີ້ຕົມໄດ້ ຄືກັບຄົນລາວ ພີ່ນ້ອງ. ເຮົາຢາກໃຫ້ພີ່ນ້ອງເຂົ້າເບິ່ງຄລິບພາບບັນຍາກາດນຳກັນເນາະ, ເພາະວ່າເຫັນພາບບັນຍາກາດຫຼາຍໆຄົນເອົາລົງເນາະ, ກະໃນນັ້ນກໍເຫັນຝຣັ່ງຫຼິ້ນຂີ້ຕົມ, ກໍເລີຍຄິດຢາກໃຫ້ທຸກຄົນໄດ້ເຫັນນຳກັນເນາະວ່າ ຄົນປະເທດສີວິໄລ, ຄົນປະເທດທີ່ຈະເລີນ ມາຫຼິ້ນຂີ້ຕົມກັບຄົນລາວໄດ້ແນວໃດວະ. ເບິ່ງຄລິບກັນເລີຍພີ່ນ້ອງ. ຈະລວບລວມພາບບາງພາບທີ່ເຫັນວ່າມັນເດັ່ນທີ່ສຸດເນາະ ເອົາລົງໃຫ້ພີ່ນ້ອງໄດ້ຮັບຊົມ. ຫຼັກໆກໍຄືຢາກໃຫ້ພີ່ນ້ອງໄດ້ເຫັນພາບບັນຍາກາດການຫຼິ້ນບຸນບັ້ງໄຟ ແລະກະພາບບັນຍາກາດທີ່ຊາວຝຣັ່ງລົງຫຼິ້ນຂີ້ຕົມ ໃຫ້ທຸກຄົນໄດ້ຮັບຊົມນຳກັນເນາະ. ທ້າຍຝຣັ່ງກໍຖືກຄົນລາວຈູງລົງຂີ້ຕົມຈົນໄດ້ພີ່ນ້ອງ. ນີ້ແຫຼະປະເພນີຂອງຄົນລາວ ການໄດ້ຫຼິ້ນແລ້ວມັນກໍມ່ວນພີ່ນ້ອງ. ແຕ່ຜູ້ໃດບໍ່ໄດ້ມາເຫັນກໍຄືຊິບໍ່ມ່ວນເນາະ. ຖ້າວ່າໄດ້ມາເບິ່ງຕົວຈິງພີ່ນ້ອງເອີຍ ບຸນບັ້ງໄຟມ່ວນອີ່ຫຼີໃດ໋ພີ່ນ້ອງ. ດຶງກັນລົງຕົມແທ້ໆ ທັງກິນທັງຫຼິ້ນ. ນີ້ແຫຼະປະເພນີຂອງຄົນລາວ ຝຣັ່ງມາເຫັນກະຫຼົງໄຫຼພີ່ນ້ອງ ຫຼົງໄຫຼແລ້ວກະຢາກຫຼິ້ນນຳເນາະ. ສຸດທ້າຍມາກະໄດ້ລົງຕົມນຳກັນແທ້ໆ. ເອົ້າ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງຂອງນິວພາຊົມເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ.